ສຳລັບຜູ້ຄົນເຈັບຂອງທ່ານໝໍຢູ່ໂຮງໝໍເມໂທດິສທີ່ເມືອງຮິວສຕັນແລ້ວ, ດຣ. ທເວ ດິນ ແມ່ນເປັນນາຍໝໍມະຫັດສະຈັນ. ນາງ ບາບາຣາ ມາຕິເນ ເຂົ້າມາຫາທ່ານໝໍດິນເພື່ອຂໍຄວາມຊ່ວຍເຫຼືອ ຫຼັງຈາກທີ່ການຜ່າຕັດປົວແປງໄສຢ່ອນໄດ້ເຮັດໃຫ້ລາວມີອາການເຈັບຮຸນແຮງ ແລະ ທ້ອງນ້ອຍມີຮູທີ່ເປັນອັນຕະລາຍ. ທ່ານໝໍເຫັນຄວາມເຈັບປວດຂອງຂ້ອຍ ແລະ ຂ້ອຍກໍເຫັນຄວາມເຫັນອົກເຫັນໃຈຢູ່ບົນໃບໜ້າຂອງເພິ່ນ ແລະ ເພິ່ນກໍເວົ້າວ່າ ຂ້ອຍພໍຊ່ວຍເຈົ້າໄດ້ຢູ່. ນາງ ມາຕິເນ ຮູ້ສຶກປະທັບໃຈກັບຄວາມຖ່ອມໂຕຂອງທ່ານໝໍຄົນນີ້. ຂ້ອຍພະຍາຍາມຂອບອົກຂອບໃຈເພິ່ນ, ແຕ່ເພິ່ນກໍເວົ້າວ່າເພິ່ນເຮັດຕາມໜ້າທີ່ເທົ່ານັ້ນ, ແຕ່ວ່າດ້ວຍຄວາມເຕັມໃຈຢ່າງທີ່ສຸດ ຂ້ອຍເຫັນໄດ້. ດຣ. ດິນ ກ່າວວ່າ ສິ່ງທ້າທາຍຂອງການຜ່າຕັດຕົກແຕ່ງເສີມພລາສຕິກນັ້ນ ມັກຈະກ່ຽວພັນກັບການຫາວິທີແກ້ໄຂໂດຍທັນທີຕໍ່ສະພາບການທີ່ເປັນໄພຕໍ່ຊີວິດ. ສັນຍະກຳພລາສຕິກບໍ່ພຽງແຕ່ຈະປັບປຸງຄຸນນະພາບຂອງຊີວິດຄົນເຈັບໃຫ້ດີຂຶ້ນເທົ່ານັ້ນ, ແຕ່ບາງເທື່ອກໍເປັນການຊ່ວຍເຫຼືອຊີວິດພວກຄົນເຈັບໄວ້ໄດ້ນຳອີກ. ປົກກະຕິແລ້ວ, ດຣ. ດິນ ຈະຜ່າຕັດພວກຄົນເຈັບທີ່ມີຮູບຮ່າງເສຍໂສມ ຫຼື ມີບັນຫາທາງດ້ານການແພດຍ້ອນເກີດອຸບັດເຫດ ຫຼື ແມ່ນແຕ່ຍ້ອນການປິ່ນປົວຢ່າງອື່ນ. ເຊັ່ນໃນມື້ນີ້, ດຣ. ດິນ ພະຍາຍາມຈະແກ້ໄຂປົວແປງບັນຫາທີ່ເກີດຈາກການຜ່າຕັດຢູ່ໂຮງໝໍອີກແຫ່ງໜຶ່ງ. ໃນກໍລະນີນີ້, ເສັ້ນປະສາດໄຂສັນຫຼັງຂອງຄົນເຈັບໄດ້ຖືກແຜ່ແບໄວ້ ຫຼັງຈາກການຜ່າຕັດເອົາເນື້ອເຍື່ອທີ່ຕິດເຊື້ອໂລກນັ້ນຖິ້ມ. ເພື່ອແກ້ໄຂບັນຫານີ້, ດຣ. ດິນ ໃຊ້ວິທີປ່ຽນເນື້ອເຍື່ອທີ່ລາວໄດ້ເຮັດມາຫຼາຍໆເທື່ອແລ້ວ ເພື່ອປິດຮູທີ່ເປັນອັນຕະລາຍຕໍ່ຊີວິດຢູ່ໜ້າເອິກຂອງຄົນເຈັບ. ພວກເຮົາມີວິທີການຜ່າຕັດດ້ວຍການຕັດເອົາສ່ວນກ້າມເນື້ອສ່ວນໜຶ່ງມາປິດຮູທີ່ແຜ່ແບຫົວໃຈນັ້ນ ແລ້ວກໍຕົກແຕ່ງໜ້າເອິກໃໝ່ ເພື່ອປິດຮູທີ່ເຜີຍໃຫ້ເຫັນຫົວໃຈນັ້ນໄວ້. ດຣ. ດິນ ເກີດຢູ່ຫວຽດນາມ ແລະ ເຂົ້າມາຕັ້ງຖິ່ນຖານຢູ່ໃນສະຫະລັດໃນປີ 1975. ນັບຕັ້ງແຕ່ທ່ານໄດ້ອອກຈາກໂຮງຮຽນແພດແລ້ວ, ທ່ານກໍມີໂອກາດໄດ້ກັບຄືນໄປຢາມບ້ານເກີດເມືອງນອນຫຼາຍໆເທື່ອ, ພ້ອມກັບນ້ອງຊາຍ ແລະ ນ້ອງສາວ ທີ່ກໍເປັນນາຍໝໍຄືກັນນັ້ນ, ເພື່ອຊ່ວຍເຫຼືອປະຊາຊົນຢູ່ທີ່ນັ້ນ. ຂ້ອຍມີຄວາມຮູ້ສຶກຜູກພັນດ້ວຍໃຈຮັກບ້ານເກີດ. ຂ້ອຍກັບນ້ອງຊາຍ ແລະ ນ້ອງສາວຈະກັບຄືນໄປຫວຽດນາມເລື້ອຍໆ, ຄືພະຍາຍາມໄປເປັນປະຈຳທຸກໆປີບໍ່ໃຫ້ຂາດ. ໃນກໍລະນີໜຶ່ງທີ່ສ້າງຊື່ສຽງຢູ່ໃນຫວຽດນາມ, ດຣ. ດິນ ໄດ້ຊ່ວຍເຫຼືອເດັກຊາຍອາຍຸ 7 ປີຄົນໜຶ່ງທີ່ຊື່ວ່າ ຫງຽນຫຍັນ ທີ່ຖືກສັດປ່າທຳລາຍຮ່າງກາຍຈົນຂາກຸດເວລາລາວເປັນເດັກທາລົກ. ດຣ. ດິນ ກ່າວວ່າ ການຊ່ວຍຕົກແຕ່ງຮ່າງກາຍໃຫ້ເດັກຊາຍ ທຽນຫຍັນ ແມ່ນໄດ້ຊ່ວຍເດັກໃຫ້ມີຄວາມຮູ້ສຶກດີໆຂຶ້ນມາໄດ້ເຊັ່ນກັນ. ດຣ. ດິນ ເວົ້າວ່າ ໃນອະນາຄົດອັນໃກ້ໆນີ້, ຄວາມກ້າວໜ້າທັນສະໄໝໃນການນຳເຊື້ອເນື້ອເຍື່ອຕົ້ນກຳເນີດ ແລະ ວິທີການອື່ນໆ ອາດຈະເອື້ອອຳນວຍໃຫ້ທ່ານຍິ່ງສາມາດຊ່ວຍເຫຼືອພວກຄົນເຈັບປະເພດນັ້ນໄດ້ຫຼາຍຂຶ້ນ. ຫວັງຢ່າງຍິ່ງວ່າໃນອະນາຄົດອັນໃກ້ນີ້, ພວກເຮົາຈະສາມາດສ້າງສັນສິ່ງໃດສິ່ງໜຶ່ງຂຶ້ນມາທີ່ເປັນສິ່ງໃໝ່ໆລ່າສຸດຈາກຫ້ອງກວດພະຍາດ. ຍຸກນີ້ແມ່ນຍຸກທີ່ໜ້າຕື່ນເຕັ້ນພໍສົມຄວນທີ່ໄດ້ເປັນໝໍສັນຍະກຳພລາສຕິກ. ແຕ່ສຳລັບເວລານີ້, ດຣ. ດິນ ກໍສືບຕໍ່ວິວັດທະນາກັບວິທີທີ່ເຄີຍປະຕິບັດມານັ້ນໄປກ່ອນ ເພື່ອຊ່ວຍເຫຼືອພວກຄົນເຈັບທີ່ປ່ຽມລົ້ນດ້ວຍຄວາມຮູ້ສຶກຂອບໃຈ. ທອງປານ ເທບວົງສາ VOA. He was at